ກ່ອນຊິລົງໜອງ ຂໍເບິ່ງນຳອັນຜູ້ລາວຊິເມືອກ່ອນ. ມາ ເຈົ້າຂອງໝົດລະ. ຂໍເບິ່ງແດ່ພໍ່ໃຫຍ່ບຸນ. ໂອ້ ໂຫ ບໍ່ໝານດອກ. ທຳມະດາບໍ່? ໂອ້ ໜັກ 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 ໜັກເຕີບຢູ່. ໄດ້ກິນແລງອັນນີ້ນີ້. ໄປແລ້ວ. ໂອ້ ໂຕບໍ່ໃຫຍ່ ແຕ່ວ່າມັນຫຼາຍໂຕເນາະ ພໍໄດ້ກິນແລງ. ຫຼາຍໂຕ. ຂ້ອຍກໍວ່າຊິມາຫາພໍໄດ້ກິນແລງຫັ້ນແຫຼະ. ເຈົ້າໄດ້ບໍ່ໄດ້ລົງບໍ່? ລົງ ຂຶ້ນແລ້ວ. ໃສຊະ ຂອງເຈົ້າ? ນຳໄປພຸ້ນ. ໃສ? ຮະ? ໂອ້ໂຢ ຄືເອົາໄວ້ໄກແທ້. ບໍ່ມີຜູ້ໃດໂຕໃຫຍ່ບໍ່? ໄດ້ໃຫ້ເບິ່ງແດ່ເດີ. ຜູ້ນີ້ກໍຊິເມືອແຫຼະ ເຮົາລະຫາກະລົງມາ. ໂອ້ ມີປານິນເນາະ. ເດ້ ແລ້ວແລງຢູ່ດອກ. ໄດ້ພໍໄດ້ແລ້ວ. ພໍໄດ້ເມືອຕ້ອນເມຍ ເມຍໃຫ້ຫອມແກ້ມຢູ່ດອກ ຄັນວ່ານັ້ນນີ້. ປານີ້ຜູ້ໃດລົງມາກໍພໍໄດ້ກິນເມືອຢູ່ເດ້ ແຕ່ວ່າຕ້ອງດຸຕຶກດຸງົມເນາະ. ແມ່ນ ແຕ່ຄັນຜູ້ໃດໝານນັ້ນຍັງຊິໄດ້ໂຕໃຫຍ່ພີ່ນ້ອງ ໂອກາດ. ປາຄໍ່ກໍຍັງຫຼາຍເດ້ ບ່ອນຢູ່ນີ້ເນາະ. ປາຍັງມີຢູ່ ຍັງມີຫຼາຍຢູ່ປາ. ໄດ້ຫຼາຍບໍ່? ມັນສອງໂຕ. ເຫັນລຸງຂ້ອຍມາກໍໄດ້ຫຼາຍເດ້. ເຫັນອັນນັ້ນ ຜູ້ໜຶ່ງມາມື້ນັ້ນໄດ້ແປດ. ນີ້ວິທີຊຽນແຫພີ່ນ້ອງ ຕ້ອງຢືນຈອບຄືນົກເຈົ້າ ແຕ່ວ່າບໍ່ພາດແນ່ນອນ ຄັນບ່ອນຊວມໃສ່ແມ່ນຮຽບຮ້ອຍໂລດ. ແຕ່ງໂຕຄືນາຍຫ້ອຍເນາະ. ສະບາຍດີພີ່ນ້ອງ ສະບາຍດີຍາມມື້ແລງ. ມື້ນີ້ມາຫາແນວກິນແລງກ່ອນ ລົງມາພາຍລວມ. ພາຍລວມນີ້ ຕັ້ງແຕ່ເພິ່ນເປີດແລ້ວນີ້ ເກືອບຄົບ 1 ເດືອນແລ້ວເດ້ພີ່ນ້ອງ. ປານີ້ ໂອ້ ຍັງພໍໄດ້ກິນຢູ່ ຄິດວ່າຊິເບິດແລ້ວ ແບບເຂົາລົງມາເຕັມໜອງນີ້. ເຮີ້ ພີ່ນ້ອງ ບໍ່ເບິດ ເພາະວ່ານ້ຳມັນຫຼາຍ ປາມັນຮູ້ຈັກໝ່ອງຊ່ອນ. ເພາະວ່າອັນນີ້ຄືເຮືອນມັນ ເຮືອນມັນ ມັນກໍຮູ້ໝ່ອງລີ້ເນາະ. ເວລາຄົນລົງມາຫຼາຍໆ ມັນກໍໄປລີ້ຊະກ່ອນ ແລ້ວບັດທີນີ້ຄົນເມືອເບິດ ຄືລົງມາຕຶກລຳຄືອັນນີ້ກໍຍັງໄດ້ພໍໄດ້ກິນຢູ່. ຜູ້ໃດລົງມາກໍພໍໄດ້ເອົາມາກິນຢູ່ພີ່ນ້ອງ. ມື້ນີ້ເຮົາກໍຊິລອງເບິ່ງ ມາຕຶກເອົາມາກິນແລງ ແຕ່ບໍ່ຮູ້ຊິໄດ້ຫຼືບໍ່. ວ້າ ມາລຸ້ນເບິ່ງ ມາລຸ້ນເບິ່ງວ່າຊິໄດ້ຫຼືບໍ່. ອັນນີ້ຫ້າວຕິດກັບຫ້າວ ແຖວນີ້ປາລ້ຽງກໍຄືຊິຍັງຂຶ້ນມາຢູ່ແລ້ວເນາະ ເພາະວ່າມັນກໍເລິກເບິດຫັ້ນນະ ຢູ່ຈຸດໃດ ຢູ່ໜ້າຄັນຍັງເລິກລິບຫົວຢູ່ນະພີ່ນ້ອງ. ຄັນມັນຖືກເພງ ຄັນບໍ່ຖືກ ເພາະວ່າມື້ກ່ອນກໍເຂົາໄດ້ປາໃນຢູ່ໃນກົກ ມັນຢູ່ນ້ຳເລິກ. ສ່ວນຫຼາຍນະປານິນເດີພີ່ນ້ອງ ຜູ້ໃດດູງົມຊິພໍ້ຢູ່ປານິນ. ຕອນເຊົ້າຄືຊິຄົນຫຼາຍເນາະ. ບໍ່ ບໍ່ມີບໍ່ ຫຼາຍ ມີແຕ່ຕະຫວາດກັບບຸນລົງມາກ່ອນໝູ່ແຕ່ເຊົ້າ. ລາວໄດ້ຢູ່ ໄດ້ ຕະຫວາດລະເມືອ. ຜູ້ເຂົາເຈົ້າມາຕະຫຼອດກໍໄດ້ຕະຫຼອດຢູ່ເດ້ ໄດ້ກິນຕະຫຼອດ. ປາໜອງນີ້ແຊບພີ່ນ້ອງ ປາທຳມະຊາດ. ຂ້ອຍບໍ່ຖືກແລ້ວນະ ຂ້ອຍຍ່າງໄປໝົດແລ້ວ. ຂ້ອຍຊິເອົາແຖວເດີ່ນ ບາງເທື່ອປາຄໍ່ໃຫຍ່ມັນຕາຍຕື່ນ. ມາຕຶກມາກ່ອນ ແລ້ວປານິນ ບ່ອນນີ້ປານິນ ຄືຊິທັນໄດ້ໄປດອກ. ດຽວຊິໃສ່ເອງ ປານິນນ້ອຍ ພໍດີປີ້ງ ພໍດີ. ດຽວໆຢູ່. ເອົາອອກແລ້ວເຮົາເອົາຕໍ່ ບໍ່ໄດ້ເອົາແຫຫ່າງລາວລົງມາເນາະ ຄືຊິດຶກຄັກດຶກນີ້. ອັນນັ້ນນະຄັກຢູ່ເດ້ ແຫຍາວ ມາຫອດເຂດປ່າພຸ້ນເນາະ. ຈຸດຖ່ານ ມາເຮັດທຸລະກິດມືດແຖວນີ້ເນາະ ແຕ່ວ່າຕ້ອງງົມ ອີ່ຫຍັງວະນະ ເກາະລັກລັກຢູ່. ມັນຂຶ້ນມາທາງນີ້ໄດ້ບ່ອນ ເພາະວ່າຍາມມື້ແລງເຂົາມາເບິ່ງມັນບ່ອນນີ້. ບັກຂີ້ຮ້າຍລາວວ່າ ມາຫາໂຕລາວ ເອີ້ນບັກເກີດ ເອີ້ນບັກຂີ້ຮ້າຍເບິດໄປເອີ້ນ. ໂອ້ຍ ອາບນ້ຳຍາມມື້ແລງ ເຢັນຢູ່ ບັກຫອຍຫຼາຍເດ້. ລອງງຸ້ມຕົວນົມ. ເມບ ກໍຄືແຂນ ຕົວໜຶ່ງໄປໃສວະ? ແຕ່ຖ້າເອົາແຂ້ງເອົາຂາທູນຳ ມັນຈັ່ງເຫັນ. ໄດ້ປາຄໍ່ໂດດລົງເນາະ ຄັນແມ່ນຖ່າຍຄລິບຄືຊິຄັກເນາະ ຕອນແຫ່ລົງໂດດລົງ ເກືອບແມ່ນຖືກໜ້ອຍໜຶ່ງ ຄືບໜຶ່ງບໍ ປະມານນັ້ນແຫຼະ. ຄັນແກ້ເສື້ອອອກແຮງງົມຄັກແບບມັນທູ ກະໂຕເຮົາ ເຮົາກະພໍ້ເດ້. ຫຍັງວະ ນີ້ຄືດອກບົວ ຄືປາ ປາ ມັນຢູ່ໃນເງົາບົວ ກຳເບິ່ງ ນີ້ຄືກຳດອກບົວ ດອກໜຶ່ງປາ ປານິນໜ້ອຍ ຖືວ່າຫຼາຍເຕີບຢູ່ເນາະ. ຫ້າວນີ້ບໍ່ຖືກ ຕົວນ້ອຍ ຕົວໃຫຍ່ຍັງບໍ່ຢາກຖືກ ແບບມັນເປັນຜົງ ເປັນຜົງຫັ້ນເດ້ ຜົງຕົວມັນຢູ່. ຢູ່ອັນພື້ນ. ໜ້ອຍ ຈັກມັນມາອີກແລ້ວເນາະ ຊວນມັນ ມັນເຊົາໜາວ ນີ້ນະ ມັນໜາວອີ່ຫຼີ. ສູ້ຊີວິດບໍ່ໄດ້ ແຕ່ວ່າຄັນຖືກຕົວໃຫຍ່ກໍເອົາບໍ່ຢູ່ ປາຕົວໃຫຍ່. ແຕ່ວ່າປານິນນະໄດ້ ປານິນປາຄໍ່ນ້ອຍໄດ້ຕະຫຼອດ. ອັນນີ້ກໍໜໍ່ໄມ້ແຫຼະ ນີ້ໜໍ່ໄມ້ ຕົວຊິໃຫຍ່ໆໜ້ອຍໜຶ່ງ. ຈັບບໍ່ທັນ ມັນໂຕ ມັນດີດດຶບຕະຫຼອດ. ງົມແຫໃນໄມ້ ຈັກງົມແນວໃດ ງົມບໍ່ເປັນ ພໍ້ປາກໍເອົາບໍ່ໄດ້. ຫອຍນີ້ຄ່ອນຂ້າງຫຼາຍຢູ່ເນາະ ຂະໜາດເຂົາງົມຕະຫຼອດ ຫອຍຈູບ. ປາຄໍ່ພີ່ນ້ອງ ຊິໄດ້ຫຼືບໍ່ ກໍອີກບັນຫາໜຶ່ງ. ໂອ້ຍ ຄືວ່າແລ້ວ ເອົາແຫມາກວມ. ໜອງບັກໃຫຍ່ ມັນກໍຍັງມາເລືອກຢູ່ແຄມ. ຕໍ່ ເຫັນຢູ່ຕໍ່ ມັນສຸກບໍ່ທັນເດ້ ມັນຮົ່ວ ຕ້ອງແລ່ນໄປເລີຍ. ແຕ່ວ່າມັນຕາຍຄານີ້ບໍ່ຈັກປາ. ໃນເສື້ອ ເຮີ້ ເຂົາບໍ່ໄດ້ງົມ ບໍ່ຫັນງົມ. ປາຍັງມາຢູ່ໃນສົງຂາດອັນນີ້ ຮູ້ແນ່ ນຶກຊິຈັກຕາຍ ມາໄດ້ໃນເສື້ອຂາດນີ້ ເສື້ອເນາະ. ໂອ້ ຕົວໜຶ່ງກໍມີອີກ ເບິ່ງໄງ ເລິກແຫຈົນຢາກຕາຍ ມາໄດ້ໃນເສື້ອຂາດ. ຮະ ໂຕໃຫຍ່ເຕີບຢູ່ໃດ໋ ເນົ່າແລ້ວ ເໝັນໆ. ບໍ່ເອົາຈ້ະ. ບໍ່ ຄວາມບໍ່ໝານຫັ້ນນະ. ເບິ່ງ ຊິເອົາຂຶ້ນມາໃຫ້ເບິ່ງ. ໄດ້ປາເນົ່າແອກເອີຍ ລອບສຸດທ້າຍນະ. ຜູ້ໃດມາຖິ້ມສົ່ງໄວ້ແຖວນີ້ນະ? ປາຖືກແລ້ວ ເຂົາເອົາໄວ້ໃນຖົງສົ່ງເຂົາໄດ້ນີ້ເນາະ. ປາເຂົ້າແລ້ວບໍ່ຈັກທາງອອກ. ມັນເຂົ້າຖົງ ມັນເອົາບໍ່ເປັນບໍ່? ວ່າຢູ່ ມັນຄືບໍ່ດີດ. ສອງໂຕ. ເນົ່າບໍ່? ພໍ້ປາເນົ່າ ສະແດງວ່າເບິດແລ້ວປາ. ໄອ້ປ່ອຍຊະໂຕນ້ອຍນະ. ຮະ? ປ່ອຍໂລດໂຕນ້ອຍ. ຫຍັງ? ປາໂຕນ້ອຍນະ. ດຽວຊິເອົາຖິ້ມ. ໂອ້ ບາງຄົນກໍງົມຫອຍ ໂອ້ ນີ້ ລຸມຈາກນັ້ນງົມຫອຍ. ບໍ່ເອົາດອກປາເພິ່ນວ່າ ໄດ້ຫຼາຍຢູ່ແອກ ເຫັນແຕ່ຫົວປະລໍປະລໍຢູ່. ປາເນົ່າ. ປາຄໍ່ເນົ່າ. ໂຕບັກໃຫຍ່ນະ. ປາເນົ່າແຫຼະ ຄັນມາກ່ອນຫັ້ນຄືຊິໄດ້ປາບໍ່ເນົ່າຢູ່ເນາະ. ໂຕນີ້ກໍຊິເນົ່າຄືກັນແຫຼະຈັ່ງໃດ. ໂອ້ ໄດ້ຫຼາຍເຕີບຢູ່ເດ້ເນາະ ພໍໄດ້ກິນຢູ່ພີ່ນ້ອງເອີຍ ພໍໄດ້ກິນແລງຢູ່. ເຫັນແຕ່ປານິນ ພໍດີແກງ. ເບິ່ງດູໝາກຫອຍລຸງຈັນ ໄດ້ຢູ່ພີ່ນ້ອງ. ໂອ້ ໄດ້ເຕີບ. ເອົາແຮ່ຖີ່ມາຕຶກໃຫ້ມັນນະ. ປາໂທ້ ໂຕນີ້ໜັກກວ່າ ນີ້. ປາດ ຂຶ້ນຂອງ. ເອົາ ສູ່ຄົນສູ່ໄດ້ແລ້ວມື້ນີ້ນະ. ມີແຕ່ໂຕໜ່ວຍໃຫຍ່. ສູ່ຄົນສູ່ໝານແລ້ວ ໝານຄົນລະແນວຊື່ໆ. ໜອງອັນ ໜອງລວມນີ້ ສົມວ່າເປັນໜອງລວມອີ່ຫຼີພີ່ນ້ອງເອີຍ ລ້ຽງຊີວິດໄດ້ຫຼາຍຄົນເຕີບ ໃຫ້ອາຫານຄົນແບບຫຼາຍນະ. ແບບແຕ່ລະມື້ມີຄົນມາຕຶກຢູ່ຄູ່ມື້ຄູ່ມື້ ກໍບໍ່ເບິດ ເປັນປາກັບຫອຍ. ບາງເທື່ອກໍມາງົມຫອຍ ບາງເທື່ອກໍມາຕຶກປາ. ລຸງເອກລາວໄດ້ຫອຍຫຼາຍອີ່ຫຼີ. ໂອ້ ບ່ອນບັກໃຫຍ່ໜຶ່ງເອົາໂພ. ຫອຍລາວໄດ້ປາ ເອົາມາໃຫ້ລາວນຳຫອຍ. ປາໃຫຍ່ຂ້ອຍບໍ່ຢູ່ ຖືກປາໃຫຍ່ໂຕໜຶ່ງພີ່ນ້ອງເອີຍ ຫິ້ວຂຶ້ນມາຕົກຕຸ່ມ ເສຍດາຍ ມັນຄາດວ່າມັນຊິບໍ່ໝານແຫຼະ ເລີຍບໍ່ໄດ້ ດີ້ນຖ້ວມໆໆໃນແຫ ແລ້ວກໍຕຸ່ມລົງ. ໂອເຄທຸກຄົນ ດຽວເມືອກ່ອນພີ່ນ້ອງ ກັບກ່ອນ. ຍັງແນມນຳປາຢູ່ເດ້ ບໍ່ໄດ້ແນມກ້ອງນຳປຸ ແນມປາລອຍພຸ້ນ ຍັງເຫັນປາບ່ອນປາລອຍຢູ່. ເມືອເຮັດກິນແລງກັນພີ່ນ້ອງ ພໍໄດ້ກິນຢູ່ ລົງມາກໍໄຄກວ່າບໍ່ຫາ ຄັນວ່າຫາແລ້ວແມ່ນໄດ້ກິນໂລດ ຄັນບໍ່ຫາແລ້ວແມ່ນບໍ່ໄດ້ກິນ. ປາດຸກກໍປັກມືນີ້ ເຈັບເຕີບ ແຕ່ວ່າເຊົາແລ້ວຕອນນີ້ນະ ຕຶກແຫໄປຕຶກແຫມາມັນເຊົາ. ໄປພໍ້ປາດຸກໃຫຍ່ເຕີບ ຢູ່ໃນໄມ້ ໃນພືດໄມ້ດອກ ກຳເອົາແລ້ວກະມັນເຮັດຈຸບເລີຍ ປະໄວ້ບໍ່ໂທ. ໂອເຄພີ່ນ້ອງ ໄປກັບລູກສາວຖ້າຢູ່ບ້ານ.